ທັກທາຍສະບາຍດີທຸກຄົນ. ສະບາຍດີອ້າຍລວຍ. ປ້າໂທ້ ຮ້ອນ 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 ເອົາ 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 ເອົາ. ທັກທາຍສະບາຍດີທຸກຄົນ. ພໍ້ກັບຊ່ອງຄອມມິລູກຊາວນາຄືເກົ່າ. ປ້າໂທ້ເນາະ ສະພາບນາງນີ້ ບໍ່ແມ່ນອາຍຸ 70. ຫາຍໃຈຈົນບໍ່ຢາກຕິດ ເມື່ອຍ. ເອົ້າ ອອກມາໄຮ່ມານາຄືເກົ່າມື້ນີ້. ກິນນ້ຳໜ້ອຍພັດບໍ່ອີ່ມ ກິນຫຼາຍພັດແໜ້ນທ້ອງບາດນີ້. ສະບາຍດີ ສະບາຍດີປ້າລຸງ. ສະບາຍດີປ້າລຸງ. ນົກງາມໆ ນົກງາມໆ. ປຸບແລ້ວ ອອກມາເບິດຄອບຄົວຄືເກົ່າ ລູກຊາຍ ພໍ່ແມ່ ຢູ່ໄຮ່ຢູ່ນາ. ພຸ້ນ ຕາຄອມກະຍ່າງເລາະເສື້ອແດງໆ ຄິມິມຄິມິມຢູ່ພຸ້ນ. ພໍ່ຄອມກະເອົາອັນນ່າ ສ່ວນປັບດິນນາ ປັບດິນນາ ມັນເປັນຮ່ອງໃນນີ້ ນະຫັ້ນກະເປັນໜອງ. ເດ້ ຖ້າເອົາສ່ວນຄັນມານີ້ລົງໃສ່ ນີ້ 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 ແພງໄວ້ເຮັດຫຍັງ? ຮະ ຍັງຊິປ້ານອີກບໍ່? ໜອງກະເປັນອັນ ນາກະມັນຄັນຂາດ ຄັນຫຍັງ ນ້ຳແຮງ ມັນເຊາະເປັນໜອງເປັນຮ່ອງໄປເບິດ. ຜູ້ໄຮ່ລຸ່ມເພິ່ນກະສ່ວນໃສ່. ອອກມາໄຖຫຸດນານະ ພໍ່ຄອມມື້ນີ້ນະ ໄຖຫຸດນາກຽມຊິຫວ່ານເຂົ້າ ເຮັດນາຫວ່ານປີນີ້ ນາຫວ່ານແດ່ ນາດຳແດ່. ຫວ່ານຫຼາຍກວ່າດຳ ຫາກຈັກຊິໄດ້ສ່ຳໃດລະ ພັງໄປ. ເຮັດພໍບໍ່ໄດ້ຊື້ເຂົ້າກິນ ພີ່ນ້ອງເອີຍ. ຄັນແມ່ນໄປຊື້ເຂົ້າກິນແຮງໃນແຫຼະເນາະ ຈັກຊິຫາເງິນຊື້ເຂົ້າກິນ ຈັກຊິຫາເງິນຊື້ປາແດກແປ້ງນົວ. ອັນນີ້ໄຄແນ່ ພວມເຮັດໄດ້ເຮັດໄປ. ທິດໜ້າບໍ່ຊິໄດ້ຫວ່ານ ຫຼືມື້ໃດເນາະ ພໍ່ຄອມ? ບໍ່ຮູ້ມື້ ເພາະວ່າມັນຕ້ອງຊິຫວ່ານທາງນັ້ນກ່ອນ. ມັນກໍຕ້ອງໄດ້ຫວ່ານຢູ່ພຸ້ນກ່ອນຢູ່ແລ້ວຫວາ. ກໍຊິຫວ່ານພີ້ ຫວ່ານພີ້ແຕ່ວ່າກ່ອນ ຖ້າທາງພີ້ສຸກກ່ອນ. ເຂົາຄົນລະເຂົາ ຕ້ອງຢາກຮື້ທາງນີ້ກ່ອນ. ໃຈຢາກຂາດບໍ່ເຖົ້າ? ສະບາຍດີ. ກິນນ້ຳຫຼາຍພັດແໜ້ນທ້ອງ ໜັກທ້ອງອຸສຸອຸໂສດຢູ່. ທາງພີ້ມັນໂນນເຖາະເລີຍ ກວດກໍບໍ່ໄປ ປັບກໍບໍ່ໄປດອກ ຂອງບໍ່ແມ່ນອັນລົດດຸດ. ເສີບນ້ຳບໍ່ຫຳ? ເຖົ້າ ເສີບໄປທ້ອງແຕກແລ້ວ ຢາກຢູ່ດຽວນີ້. ນະ ລູກຊາຍເວົ້າກິນນ້ຳຫຼາຍ ພັດຈັບນ້ຳມາລຽວເບິ່ງພໍ່ມ່ອງໆຫັ້ນນະ. ໃຫ້ພໍ່ບໍ່? ໂອ້ຍ ເອົານ້ຳໄປໃຫ້ພໍ່. ມາ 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 ມາ. ໂອ້ຍ ໃຈ ຂອບໃຈ ຂອບໃຈເດີ. ໂອ້ຍ ບັກຫຳຄັກ ເພິ່ນເຂົ້າໃຈວ່າພໍ່ເພິ່ນຢາກກິນນ້ຳ. ນີ້ ຊອມເບິ່ງອີກໄດ້ວ່າພໍ່ກິນຫຼືບໍ່ກິນເດ້ ເວົ້າວ່າກິນແຫຼະ ກິນ ກິນ ເວົ້າວ່າ ມັນແມ່ນຕິນ້ຳເຈົ້າຕຸກນະ ຍັງຢູ່ພຸ້ນ ຢູ່ລົດຈັກພຸ້ນສອງຕຸກ. ຫຳໄດ້ຫຍັງໃນກະຕ່ານະລູກ? ໄດ້ປາ. ໄດ້ຫຍັງກະໃນກະຕ່ານະ? ໄດ້ປູ ໄດ້ປູ. ຄັນນາກໍຫົກໆພຸ້ນນະ ແມ່ຄອມນະກໍເອົາມາສັບຫຍ້າໃນຄັນນາ. ຕົ້ນຕິ້ວ ຕົ້ນຕ້າວ ຕົ້ນສາລະພັດ ຕົ້ນຂຶ້ນນຳຄັນນານະ ເພາະວ່ານາທົ່ງນີ້ນະ ໄດ້ໝາກຫອຍພຸ້ນ. ໂອ້ ປະໃຫ້ພີ່ນ້ອງເຮັດຫຼາຍປີແລ້ວ ແລະ ອັນມາປີກາຍນີ້ບໍ່ມີຄົນເຮັດ ກໍເລີຍພໍ່ຄອມມາຫວ່ານ ແລະ ລ້ວກໍປີນີ້ກໍເຈົ້າຂອງເອງອີກ ມາຫວ່ານເອົາ ໄດ້ສ່ຳໃດກໍເອົາ ພໍໄດ້ເສຍພາສີນາ ກັບໄດ້ຢູ່ໄດ້ກິນ ເຫຼືອທຶນເຫຼືອຫຍັງກັນເນາະ. 4 ໂມງແລ້ວທຸກຄົນ 4 ໂມງແລ້ວ ແດດຍັງກ້າແຮງຂະໜາດ ສັບຕົ້ນໄມ້ນ້ອຍ ຫາກໍໄດ້ຄັນດຽວ ແລ່ນອອກແລ່ນເຂົ້າແຕ່ຮົ່ມນີ້ ເມື່ອຍຫຼາຍ. ພໍ່ຄອມກໍໄປລຸຍໄຖນາຕໍ່ແລ້ວເນາະ ພຸ້ນ. ເພິ່ນຊິເໝົາໃຫ້ມັນແລ້ວມື້ນີ້ນະ ເພາະວ່າອອກມານານີ້ສອງມື້ແລ້ວ ແຕ່ວານນີ້ກັບມື້ນີ້ ວານນີ້ກໍຈົນມືດຈັ່ງໄດ້ເມືອຮອດເຮືອນ ພໍ່ຄອມກໍໄດ້ ອອກມາແຕ່ເຊົ້າຈົນມືດ. ມື້ນີ້ກໍອອກມາແຕ່ເຊົ້າ ຫາບໍ່ທັນໄດ້ມືດດອກ ຊິແລ້ວກ່ອນ. ແມ່ກັບ ງູຢູ່ໃສ? ແມ່ກັບວ່າຊັ້ນ. ໄປດີ ໄປດີ ໄປດີ. ໂອ້ຍ ໄປດີ ໄປດີ. ສະບາຍດີປ້າລຸງ ສະບາຍດີປ້າລຸງແລ້ວ ລວຍແກະສົງແຫຼະ. ສະບາຍດີລຸງແລ້ວ ສະບາຍດີລວຍ ສະບາຍດີປ້າລຸງແລ້ວ. ໄປເມືອຫຳ ຄ່ຳແລ້ວ ບໍ່ໄດ້ໄປໃກ້ພໍ່ຄອມຊ້ຳ. ຖືເອົາກຸບໃຫ້ແມ່ນະຫຳ ກຸບ ກຸບ ຫຳຖືກຸບກັບສຽມ. ຖືກໍໄດ້ ເອົາ ຖືເອົາເລີຍນະ ມາກຸບນະ ສຽມແດ່ມາ. ໄປ ໄປ ເມືອປະພໍ່ຄອມກ່ອນ ເມືອໄວແດ່ມື້ນີ້ ເພາະວ່າຊິເມືອເບິ່ງຕາກ້າຢູ່ເຮືອນແດ່ ໜຶ້ງເຂົ້າໜຶ້ງນ້ຳ ຖ້າພໍ່ຄອມແດ່ ຄ່ຳແລ້ວ ເຜື່ອເມື່ອຍ ເມືອຄ່ຳຄືວານນີ້ໂລດ ເດິກດື່ນທ່ຽງຄືນກໍບໍ່ໄດ້ກິນເຂົ້າ. ໄປ ໄປລູກໄປ ດ້ວຍ ເມືອປະ ຫາໃຜ ຫາໃຜ ຫາເຖົ້າໄປ. ໄຖນາກະ ໄຖຫຸດກະຄືຊິແລ້ວມື້ນີ້ແຫຼະ. ສຳລັບຫວ່ານນີ້ຍັງບໍ່ຮູ້ວ່າຊິໄດ້ອອກມາຫວ່ານມື້ໃດເນາະ. ຫຼາຍວຽກ ຫຼາຍວຽກຫຼາຍງານ ໂອ້ຍ ພີ່ນ້ອງເອີຍ ເກີດເປັນຊາວນານີ້ກະບໍ່ໄດ້ສຳບາຍປານໃດເດີ ເຫື່ອບໍ່ຍ່ອຍ ເຫື່ອບໍ່ຍ່ອຍ ບໍ່ໄດ້ກິນເຂົ້າ. ໂອ້ ປະເປື່ອຍ ຊົງບໍ່ນຸ່ງ. ກະແຈລົດແມ່ໃສ່ກະຕ່າລະບໍ? ບໍ່ຫຳ ແມ່ໃສ່ໃນກະຕ່າບໍ່ກະແຈລົດ?